ສະບາຍດີເນາະ ຕອນນີ້ກະຊິພາເຂົ້າໄປເບິ່ງເນາະ ພາເຂົ້າໄປເບິ່ງຖ້ຳພະອິນ ຢູ່ທ່າແຂກ. ນີ້ກໍແມ່ນເອື້ອຍຄອນເນາະ ເຊິ່ງເດີນທາງມານຳກັນ ເປັນສາວງາມຈາກບ້ານດົງເຫັນ. ມາໃກ້ເດ້ນີ້ ມາໃກ້ເດ້ນີ້ ຫຼືວ່າຈັ່ງໃດ? ໃຫ້ເບິ່ງໜ້າ ໃຫ້ເບິ່ງໜວດແດ່ຕິ. ສະພາບນີ້ຕອນນີ້ໄດ້ຖ່າຍເນາະ. ແລ້ວກໍມີຫຼາຍໆຄົນອີກເນາະ ຜູ້ຍ່າງເຂົ້າໄປກ່ອນ ແລ້ວກໍຫຼາຍເຕີບແລ້ວ. ນ້ຳໃສໆນີ້ ເຢັນໆນີ້ ໂອ້ ຄັນໂທລະສັບຕົກນີ້ຖືວ່າສຸດຍອດເລີຍເດ້ນີ້. ເນາະ ມາມື້ນີ້ກໍບໍ່ຫຍັງຫຼາຍເນາະ ຈຸດປະສົງກໍມາກາບມາໄຫວ້ເພິ່ນເນາະ ແລ້ວກໍມາຂໍນ້ຳສັກສິດ. ແນມຫຼັງແດ່ຜູ້ສາວ. ມາຊ່ວງນີ້ນ້ຳຍັງບໍ່ທັນຂຶ້ນແຮງເນາະ ຝົນກຳລັງຕົກໃໝ່ໆນີ້. ນ້ຳນີ້ກໍຖືວ່າຍ່າງເຂົ້າໄປສະບາຍເລີຍ. ເນາະ ຍ່າງເຂົ້າມາກໍບໍ່ໄກປານໃດເນາະ 40-50 ແມັດນີ້ແຫຼະ ຖ້າບໍ່ກວ່າອີກໜ້ອຍໜຶ່ງ. ເອົາໂຕເປັນເມກເປັນເສືອນະ ຢູ່ຍອດຜານະ ພາກແດ່. ເອີຍ ມານຳກັນແດ່ເດີ ລຸຍນ້ຳ ລຸຍນ້ຳ ເນາະ. ຕາມຂະບວນການກໍຍ່າງມາທາງຫຼັງຕິດໆເລີຍ. ຖ້າວ່າມາຍາມຝົນນີ້ກໍຖືວ່າຄ່ອນຂ້າງຍາກໆໜ້ອຍໜຶ່ງເນາະ ຖ້າມາຍາມແລ້ງນີ້ຖືວ່າສະບາຍເລີຍ ຂີ່ລົດເຂົ້າມາຮອດໃນພີ້ເລີຍ ພີ້ ທີ່ວ່າງພຸ້ນເລີຍ ຮອດກໍໄຜ່ ຈ້ຳກໍໄຜ່ກຶບເລີຍ. ຖ້າວ່ານ້ຳຫຼາຍກະຂີ່ເຮືອເຂົ້າມາເດ້ທາງນີ້ ຊິແດດຊິຝົນຕົກຊິຫຍັງກະຢ່າ ເຂົ້າມາເອົານ້ຳເນາະ. ເອົາແຫວນຄຳ ຫຼຽນເງິນນີ້ ຫຼຽນ ຖ້າວ່າເຂົ້າມາແລ້ວເນາະ ຖ້າວ່າລ້ຽວໄປທາງດ້ານຂວາ ແລ້ວກະແນມຂຶ້ນເທິງໜ້ອຍໜຶ່ງ ກະຊິເຫັນພູຜາເນາະ ທຳມະຊາດເນາະ. ຖ້າວ່າແຫງນຂຶ້ນເທິງນີ້ກໍຈະເຫັນຈອມຂອງຖ້ຳພະອິນ. ແຖວລຸ່ມໆບໍລິເວນກໍຈະມີກໍໄຜ່ ແລ້ວກໍກ້ອນຫີນເນາະ ປ່ຽນກັນສາບລາບຢູ່. ນີ້ກໍແມ່ນເອື້ອຍຄົນງາມເນາະ ຍ່າງມານຳຫຼັງ. ເຄີຍມາຈັກເທື່ອ? ມາຄັ້ງແລກກະໄດ້ໂຊກໄດ້ລາບເມືອແລ້ວມື້ນີ້. ອັນດາກໍມາຊຸດນີ້ຖືວ່າບໍ່ຄຸ້ມ ຖືວ່າຄຸ້ມເນາະ ໄດ້ຫຼິ້ນນ້ຳມາພ້ອມ. ພະຍາຍາມຫຍັງ? ນີ້ກໍແມ່ນເອື້ອຍກ້ອຍຄົນງາມເນາະ. ເພາະວ່າໃນໄມ້ນະມັນເປັນອັນນັ້ນ. ເນາະ ທາງລຸ່ມຈະເປັນນ້ຳ ໂອ້ ນ້ຳໃສໆເນາະພີ່ນ້ອງ ໃສແທ້ໃສວ່າພຸ້ນ. ຢູ່ທາງລຸ່ມນີ້ ຈະມີພະຍາອິນ ເພິ່ນນັ່ງສະຖິດຢູ່ເນາະ ຫຼືວ່ານັ່ງປົກປັກຮັກສາຢູ່ ໃຫ້ໂຊກໃຫ້ລາບຄົນທີ່ເດີນທາງມານີ້ລະ. ທາງລຸ່ມຈະເປັນນ້ຳ. ຕໍ່ໄປຈະຍ່າງຂັ້ນໄດຂຶ້ນໄປ. ຍາມຝົນນີ້ກໍຈະມື່ນແດ່ໜ້ອຍໜຶ່ງ ເພາະວ່າໄຄມັນ ໄຄຫີນມັນ ແລ້ວກໍມັນເຮັດໃຫ້ເຮົາມື່ນໄດ້ຫັ້ນນະ. ບັນຍາກາດພາຍໃນຖ້ຳ ເຂົາເຈົ້າໄຕ່ທຽນເຂົ້າໄປ. ໂອ້ ເມື່ອຍ. ເຂົ້າມາອີກບໍ່ດົນກໍຈະເຫັນຮອຍນ້ຳຢາດເນາະ. ສ່ວນທາງດ້ານລຸ່ມມັນກໍຈະເປັນນ້ຳ ນ້ຳຂອງຖ້ຳຕົວນີ້. ບໍ່ເຫັນຫຍັງເລີຍ ມືດ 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 ມືດຕະລຶບຕຶບໆເລີຍ ຍ່າງກໍຊິຕຳກັນພຸ້ນລະ. ມີແຕ່ທ່ານໄດ້ເຫັນອີສັງ ໂທລະສັບ ອັນນັ້ນ ເດ້ ກະແຈ້ງງາມ ນີ້ ນີ້ແມ່ນທາງດ້ານໃນຂອງຖ້ຳເພິ່ນເນາະ ວ່າສ່ອງອອກໄປນີ້ຈະແຈ້ງຄັກກວ່ານີ້ ເພາະວ່າແສງມັນສ່ອງເຂົ້າມາ. ໃຜເອົາກະໂຈງຄັກເນາະ.